ຊິ່ງວ່າອົງການໄອຍະການປະຊາຊົນສູງສຸດໄດ້ຈັດກອງປະຊຸມແລກປ່ຽນການປະກອບຄຳຄິດຄຳເຫັນ ກ່ຽວກັບການປັບປຸງລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ ສະບັບເລກທີ 001/ປປທ ລົງວັນທີ 20 ມີນາ 2018. ກອງປະຊຸມຈັດຂຶ້ນໃນວັນທີ 5 ມີນາ 2025 ຢູ່ທີ່ອົງການໄອຍະການປະຊາຊົນສູງສຸດ, ໂດຍພາຍໃຕ້ການເປັນປະທານຂອງທ່ານ ບົວລີ ເພັດມີໄຊ ຮອງຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ, ຫົວໜ້າກົມຕິດຕາມກວດກາຄ້າຍຄຸມຂັງດັດສ້າງ, ພ້ອມດ້ວຍກອງເລຂາຄະນະກຳມະການອະໄພຍະໂທດລະດັບຊາດເຂົ້າຮ່ວມ. ໃນກອງປະຊຸມໄດ້ຮັບການແລກປ່ຽນປະກອບຄຳເຫັນຂອງກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ກ່ຽວກັບການຈັດຕັ້ງປະຕິບັດ, ລົງເຄື່ອນໄຫວທາບທາມສາມພາກ, ບັນດາຄະນະກຳມະການອະໄພຍະໂທດຂັ້ນແຂວງ ແລະ ບັນດາແຂກທີ່ໄດ້ຖືກເຊີນເຂົ້າຮ່ວມ, ທີ່ໄດ້ແລກປ່ຽນປະກອບຄຳຄິດຄຳເຫັນໃສ່ຮ່າງລັດຖະບັນຍັດຂອງປະທານປະເທດ ວ່າດ້ວຍການໃຫ້ອະໄພຍະໂທດໃນ 14 ຫົວຂໍ້ທີ່ສຳຄັນ ເພື່ອຄົ້ນຄວ້າປັບປຸງໃຫ້ສົມບູນ ແລະ ເປັນລະບົບຄົບຖ້ວນເຂົ້າສູ່ພາກປະຕິບັດໃຫ້ສອດຄ່ອງກັບຄວາມເປັນຈິງຂອງລັດຖະບັນຍັດວ່າດ້ວຍການໃຫ້ອະໄພຍະໂທດ ສະບັບເລກທີ 001/ປປທ ລົງວັນທີ 20 ມີນາ 2018 ໃຫ້ມີຜົນສັກສິດ ທີ່ໄດ້ກຳນົດໄວ້ໃນກົດໝາຍຂອງແຕ່ລະມາດຕາ. ໂອກາດດັ່ງກ່າວ, ທ່ານ ບົວລີ ເພັດມີໄຊ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ທີ່ໄດ້ຍົກສູງຄວາມຮັບຜິດຊອບຄົ້ນຄວ້າ ໃນການປະກອບຄຳເຫັນ ແລະ ສຸມສະຕິປັນຍາ ໃນການຄົ້ນຄວ້າປັບປຸງຮ່າງລັດ ວ່າດ້ວຍການໃຫ້ອະໄພຍະໂທດ ທີ່ໄດ້ຍົກສູງຄວາມຮັບຜິດຊອບ ແລະ ປະກອບຄຳເຫັນໃຫ້ຄົບຖ້ວນສົມບູນຮັດກຸມ ແລະ ສ່ອງແສງເຖິງແນວທາງຂອງພັກ, ມີລັກສະນະຊາດ, ລັກສະນະວິທະຍາສາດ, ລັກສະນະສາກົນ, ສອດຄ່ອງກັບສະພາບຄວາມເປັນຈິງ ໃນສະເພາະໜ້າ ແລະ ຍາວນານ.